ຜິດໂຕທີໜຶ່ງ. ອັນທີສອງແຫຼະ ອ້າຍຢາກໃຫ້ທ່ານເຈົ້າຮູ້ແບບນີ້ວ່າ ຢ້ຳອີກທີເດີ ອ້າຍບໍ່ໄດ້ຄ່ອຍເຂົ້າມາອັນວຸ່ນວາຍຢູ່ແລ້ວ ອ້າຍບໍ່ໄດ້ຄ່ອຍເຂົ້າມາຖ່າຍ ເຫັນທີ່ຜ່ານໆ ອ້າຍກໍບໍ່ຄ່ອຍເຂົ້າມາຖ່າຍ ມີແຕ່ວ່າເຂົ້າມາແຫຼະ ທັກທາຍນ້ອງນຸ່ງທຳມະດາແຕ່ລະເທື່ອຫາ ອ້າຍບໍ່ໄດ້ ເວົ້າງ່າຍຊະ ບໍ່ຢາກວຸ່ນວາຍ ແລ້ວກໍບໍ່ໄດ້ຢາກດຣາມາ ແຕ່ວ່າເທື່ອນີ້ນີ້ມັນສຸດອີ່ຫຼີ. ອັນຕໍ່ມາເນາະ ນ້ອງແຕລາວເວົ້າພື້ນມອດກິນເຮືອນ ໂຕນີ້ເນຍມັນມີຂໍ້ສະເໜີວ່າໃຫ້ໄທເຈົ້ານະຫາຊື້ຢາມາຂ້າມອດໂຕນີ້ຫາ. ອັນນີ້ເຮົາຊິວ່າເຮົາກໍຊື້ມາຂ້າແລ້ວ ແຕ່ມັນບໍ່ອອກ ເພາະວ່າມັນກິນຢູ່ເທິງຫົວພຸ້ນ. ເອີ ແຕ່ເຈົ້າຊິເຮັດແນວໃດກໍໄດ້ນະ ໂຕໃດທີ່ມັນຊື້ມາສີດມາອີ່ຫຍັງ ແຕ່ວ່າໜຶ່ງຄືເຈົ້າບໍ່ສົມຄວນຊິເວົ້າອອກຄລິບວ່າ ອັນຈັ່ງຊັ້ນຈັ່ງຊີ້ຫັ້ນນະ ນ້ອງແຕ ເຂົ້າໃຈບໍ່? ຄືຊ່າງທີ່ເພິ່ນຫາມາເຮັດເຮືອນນີ້ ເຮືອນເຈົ້ານີ້ຊ່າງເພິ່ນຊ່ວຍເຫຼືອມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ບາດນີ້ພີ່ນ້ອງເອີຍ ເປີດພາບຂຶ້ນກໍເຂົ້າມາແລ້ວບາດນີ້ເນາະ. ເດ້ ເຮືອນນ້ອງແຕກໍໄດ້ເນາະ ມາເບິ່ງມາຟັງນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດກໍໄດ້ ໃຫ້ບ່າວລິເພິ່ນຈັດການສຳພາດ ເພິ່ນຊິມີຄຳອະທິບາຍຈັ່ງໃດເນາະພີ່ນ້ອງ. ນີ້ ໂອ້ ມືດ ມັນແດດພີ່ນ້ອງເອີຍ. ເອົາ ກໍໄດ້ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນຳກັນພີ່ນ້ອງເອີຍ. ວັດກະຊິບໍ່ຂໍຄວາມຄິດເຫັນໃດໆເນາະ. ໄປເບິ່ງໄປຟັງນຳກັນ ຊິເປັນຈັ່ງໃດກໍໄດ້. ວັດກໍຍັງໄຂ້ຢູ່ພີ່ນ້ອງເອີຍ ອາການຍັງບໍ່ຄ່ອຍດີ ແບບຍັງເວົ້າຍາກຢູ່ນະພີ່ນ້ອງ. ນີ້ ໄປ ບໍ່ຕິດກໍໄດ້ ຕັກມາ ມີແຕ່ວ່າເລີ່ມຕົ້ນນະ ອັນນີ້ອ້າຍບໍ່ໄດ້ຄ່ອຍເຂົ້າມາຢູ່ແລ້ວຢູ່ນີ້ ອ້າຍບໍ່ໄດ້ຄ່ອຍເຂົ້າມາຖ່າຍຄລິບ ຖ້າເຈົ້າກໍຮູ້ເນາະ ວ່າອ້າຍມາແລ້ວ ອ້າຍກໍ ໜ້າທີ່ຂອງອ້າຍຄືມາສ້າງເຮືອນສາວເທືອງນີ້ ຊ່ວງເຮືອນຍາຍແກ້ວ ອ້າຍກໍມີໜ້າທີ່ສ້າງເຮືອນຍາຍແກ້ວ ອ້າຍກໍ ອັນນັ້ນກໍບໍ່ໄດ້ຄ່ອຍມາວຸ່ນວາຍກັບເຈົ້າ ແມ່ນບໍ່? ຊຸມອ້າຍນີ້ ມີມື້ນີ້ນີ້ ອ້າຍມາຍ້ອນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ອ້າຍມາ ແລະ ມາໃຫ້ອ້າຍນະມາເວົ້າໄປນີ້ເດີ ເພາະວ່າມື້ວານນີ້ ອັນທັງຊຸມເຈົ້າສອງຄົນນີ້ແຫຼະ ອອກຄລິບເອື້ອຍນາງ ອ້າຍກໍເຫັນ ອ້າຍເຫັນຕອນເພິ່ນສົ່ງມາໃຫ້ນີ້ແຫຼະ ແລະ ກັບຜູ້ຫຼັກຜູ້ໃຫຍ່ລະເພິ່ນກໍບໍ່ສະບາຍໃຈ ລະເພິ່ນກໍບໍ່ຢາກພໍໃຈປານໃດ. ໜຶ່ງ ບໍ່ພາຕອບອ້າຍເດີ ອ້າຍຊິເວົ້າແບບນີ້ ໜຶ່ງກໍຄືນ້ອງແຕນີ້ເວົ້າພື້ນປ່ອງຢອກປ່ອງຢ້ຽມ ມັນອັດບໍ່ໄດ້ ເວົ້າພື້ນມອດກິນແມ່ນບໍ່? ສອງກໍຄືມີແນວໜຶ່ງທີ່ບ່າວບອຍ ຫຼືວ່າຜົວເຈົ້ານີ້ ລາວເວົ້າແນວໜຶ່ງທີ່ມັນບໍ່ເຂົ້າຫູເພິ່ນທີ່ສຸດ ກໍຄືເວົ້າອອກມາວ່າຖ້າບ່າວບອຍນີ້ມີເງິນ ແລະລາວຊິຮື້ເຮືອນຫຼັງນີ້ ແລະມັນຢູ່ໃນຄລິບ ແລະຖ້າເຈົ້າບໍ່ພາປະຕິເສດໃນໂຕນີ້ ແລະໂຕນີ້ນະເພິ່ນບໍ່ພໍໃຈທີ່ສຸດ. ເປັນຫຍັງຈັ່ງວ່າບໍ່ພໍໃຈ? ເພາະເລີ່ມແລກທີ່ອ້າຍຄຸຍກັບນ້ອງແຕເນາະ ຫຼືວ່າຜູ້ໃຫຍ່ຄຸຍກັບນ້ອງແຕນີ້ ເຮືອນຫຼັງນີ້ນີ້ສ້າງໄວ້ໃຫ້ມີ ໜຶ່ງ ສອງ ສາມ ສີ່ ນ້ອງແຕກໍຄືຊິຮູ້ນ້ອງນຸ່ງເຈົ້າແມ່ນບໍ່ນ້ອງແຕ? ລະບໍ່ໄດ້ມີຊື່ຜົວຜູ້ໃດຜູ້ໜຶ່ງ ບໍ່ມີຊື່ຜົວນ້ອງແຕ ຜົວນ້ອງຕຸກ ຜົວນ້ອງຕິກ ນ້ອງມິກ ເຂົ້າມາກ່ຽວໃນສິດເຮືອນຫຼັງນີ້. ລະໂຕນີ້ນະ ບ່າວບອຍເວົ້າແບບນັ້ນແຫຼະ ມັນຜິດບ່ອນທີ່ວ່າລາວບໍ່ໄດ້ມີສິດຫຍັງແຫຼະ ລາວມາເວົ້າແບບນັ້ນ ຜູ້ໃຫຍ່ເພິ່ນນະບໍ່ພໍໃຈເດີ. ໂຕນີ້ນະ ນີ້ຄືຄວາມຜິດໂຕທີໜຶ່ງ. ອັນທີສອງແຫຼະ ອ້າຍຢາກໃຫ້ທ່ານເຈົ້າຮູ້ແບບນີ້ວ່າ ຢ້ຳອີກທີເດີ ອ້າຍບໍ່ໄດ້ຄ່ອຍເຂົ້າມາອັນວຸ່ນວາຍຢູ່ແລ້ວ ອ້າຍບໍ່ໄດ້ຄ່ອຍເຂົ້າມາຖ່າຍ ເຫັນທີ່ຜ່ານໆ ອ້າຍກໍບໍ່ຄ່ອຍເຂົ້າມາຖ່າຍ ມີແຕ່ວ່າເຂົ້າມາແຫຼະ ທັກທາຍນ້ອງນຸ່ງທຳມະດາແຕ່ລະເທື່ອຫາ ອ້າຍບໍ່ໄດ້ ເວົ້າງ່າຍຊະ ບໍ່ຢາກວຸ່ນວາຍ ແລ້ວກໍບໍ່ໄດ້ຢາກດຣາມາ ແຕ່ວ່າເທື່ອນີ້ນີ້ມັນສຸດອີ່ຫຼີ. ອັນຕໍ່ມາເນາະ ນ້ອງແຕລາວເວົ້າພື້ນມອດກິນເຮືອນ ໂຕນີ້ເນຍມັນມີຂໍ້ສະເໜີວ່າໃຫ້ໄທເຈົ້ານະຫາຊື້ຢາມາຂ້າມອດໂຕນີ້ຫາ. ອັນນີ້ເຮົາຊິວ່າເຮົາກໍຊື້ມາຂ້າແລ້ວ ແຕ່ມັນບໍ່ອອກ ເພາະວ່າມັນກິນຢູ່ເທິງຫົວພຸ້ນ. ເອີ ແຕ່ເຈົ້າຊິເຮັດແນວໃດກໍໄດ້ນະ ໂຕໃດທີ່ມັນຊື້ມາສີດມາອີ່ຫຍັງ ແຕ່ວ່າໜຶ່ງຄືເຈົ້າບໍ່ສົມຄວນຊິເວົ້າອອກຄລິບວ່າ ອັນຈັ່ງຊັ້ນຈັ່ງຊີ້ຫັ້ນນະ ນ້ອງແຕ ເຂົ້າໃຈບໍ່? ຄືຊ່າງທີ່ເພິ່ນຫາມາເຮັດເຮືອນນີ້ ເຮືອນເຈົ້ານີ້ຊ່າງເພິ່ນຊ່ວຍເຫຼືອມາ ຄືເອົາເຈົ້ານີ້ໄປເຮັດງານນຳນີ້ນະ ແຕ່ວ່າຜົນງານຊິອອກມາແບບໃດກໍຕາມ ເພິ່ນຊ່ວຍເຫຼືອ ເພິ່ນເຕັມໃຈເອົາໄປຊ່ວຍເຫຼືອ ເຈົ້າເຂົ້າໃຈບໍ່? ມັນບໍ່ແມ່ນຈ້າງ ແຕ່ເຮົາຈ້າງຂາດມາແຫຼະ ໃຫ້ຮັບຜິດຊອບທຸກຢ່າງ. ຄືເຮືອນເຈົ້ານີ້ກໍເປັນເງິນຊ່ວຍເຫຼືອຂອງຈາກເພິ່ນຫັ້ນນະ ແຕ່ເຈົ້າຕ້ອງຮູ້ຕົວນີ້ ຮູ້ຕົວນີ້ນຳ. ຕົວໃດທີ່ມັນບໍ່ດີເນາະ ຄືຫຼັງຄານີ້ ຖ້າມັນຍັງຮົ່ວຢູ່ ມັນເປັນເລື່ອງຂອງເຈົ້າທີ່ຫາແນວມາຈອດມາຕິດຫັ້ນນະ. ແລ້ວກໍປະຕູປ່ອງຢ້ຽມ ປະຕູອັນນັ້ນ ຖ້າມັນເປີດມັນອາດບໍ່ໄດ້ ຍາມຝົນນີ້ແນວໃດມັນກໍເບັງຢູ່ແລ້ວ. ຍາມຝົນມັນຍາກ ຍາມຝົນ ຄັນເຮົາເຮັດວ່າງໄວ້ແລ້ວ ຍາມແລ້ງມັນວ່າງໂພດ. ອັນນີ້ນະ ອັນນີ້ເດີ ອັນບ່າວບອຍເຈົ້າເດີ ຂ້ອຍບໍ່ໄດ້ເຄີຍວຸ່ນວາຍກັບເຈົ້າດອກ ທໍ່ແຕ່ວ່າໂຕນີ້ນະ ຜູ້ໃຫຍ່ເພິ່ນຝາກມາໃຫ້ເວົ້າວ່າ ໃນເມື່ອເຈົ້ານະມາຢູ່ນຳເມຍເຈົ້າ ບໍ່ໄດ້ເວົ້າແຮງ ອັນນີ້ເມຍເຈົ້າກໍບໍ່ທັນໄດ້ຂໍໄດ້ຫຍັງ ມາຢູ່ໃນສິດຂອງເມຍເຈົ້າຊື່ໆ ແລະເຈົ້ານະບໍ່ສົມຄວນເວົ້າວ່າຊິມີເງິນລະຊິຮື້ຊິຫຍັງ. ຄັນເຈົ້າມີເງິນເຈົ້າກໍໄປສ້າງໄປເຮັດໃໝ່ ມັນກໍເລື່ອງຂອງເຈົ້າ ແຕ່ເຈົ້າບໍ່ສົມຄວນເວົ້າໂຕນັ້ນ ເພາະວ່າເຮືອນຫຼັງນີ້ນະ ເພິ່ນສ້າງໃຫ້ທັງນ້ອງແຕ ແລ້ວກໍນ້ອງໆເຂົາເຈົ້າຫັ້ນນະ. ເຮົາເວົ້າແບບນີ້ເດີ ໃຫ້ເວົ້າຈັ່ງນັ້ນ ເຖິງວ່າເຈົ້າຊິເວົ້າວ່າເຮືອນຫຼັງນີ້ດີຫຼືບໍ່ດີແນວໃດກໍຕາມ ເພິ່ນເຮັດໄວ້ເພື່ອໃຫ້ເຈົ້າຢູ່ ນ້ອງນຸ່ງເຂົາເຈົ້າຢູ່ເດ້. ເຮືອນຫຼັງນີ້ນີ້ ໃນເມື່ອບໍ່ໄດ້ອອກເງິນຈັກກີບ ຖ້າເຈົ້າບໍ່ໄດ້ອອກເງິນຈັກກີບ ຖ້າເຈົ້າຕ້ອງໃຫ້ຮູ້ໄວ້ວ່າ ເຈົ້າເວົ້າໄດ້ໂລດ ເວົ້າບໍ່ໄດ້ອອກກ້ອງນີ້ ເຈົ້າເວົ້າໂລດແບບໃດກໍຕາມ ຄະແນນບໍ່ໃຫ້ຮ້ອນຫູເພິ່ນ ບໍ່ໃຫ້ຮ້ອນຫູຊາວໂລກ ຊ່ຳນັ້ນ. ດີບໍ່ດີກໍຢ່າ ແຕ່ວ່າບໍ່ໃຫ້ຮ້ອນຫູເພິ່ນ ວ່າຊັ້ນຊະ. ເຮົາຕີຂອງເຮົາເອງນີ້ ເຮົາຕີໄດ້ ແຕ່ເຮົາບໍ່ຕີລົງໂຊຊຽວ ໃຜມາຖ່າຍກໍຕາມ ຊ່ຳນັ້ນຊື່ໆ. ເພາະວ່າແຕ່ລະອັນຫັ້ນນະ ມັນຍັງຢູ່ໃນອັນ ມັນຕ້ອງຢູ່ຕາມກົດຕາມເກນຂອງມັນ. ຄືເຮືອນຮົ່ວນີ້ ເຈົ້າຕ້ອງຮູ້ຈັກຫາແນວມາຈອດມາແປງ. ເພິ່ນເຮັດໃຫ້ແລ້ວແຫຼະ ເພິ່ນຈັກເດືອນແລ້ວ ເພິ່ນເຮັດແລ້ວ ເພິ່ນຢ່ານີ້ ຫຼາຍເດືອນເຕີບແລ້ວໃດ໋. ທຸກຢ່າງມັນເສື່ອມສະພາບຕາມການເວລາຂອງມັນ. ຄືແປ້ນນີ້ ຖ້າເຈົ້າຕີວ່າທາສີເບື້ອງດຽວ ທາສີເບື້ອງດຽວມັນກໍເລື່ອງຂອງເພິ່ນ ເພິ່ນຊິເຮັດແນວໃດມັນເລື່ອງຂອງເພິ່ນຢູ່ແລ້ວ. ມັນຢູ່ທີ່ຄວາມພໍໃຈ ແລ້ວກໍຢູ່ທີ່ອັນເພິ່ນຊິໃຫ້ເຮັດແບບໃດຫັ້ນນະ. ເຈົ້າບໍ່ທັນໄດ້ສົມຄວນຕີໂຕນີ້. ອັນນີ້ອ້າຍບໍ່ໄດ້ເວົ້າໃຫ້ໂຕຊັງອ້າຍໃດ໋ນີ້. ເພື່ອອ້າຍຊິມາເທື່ອໜຶ່ງບໍ່ໄດ້ແມ່ນງ່າຍໃດ໋. ອ້າຍເຂົ້າມາອັນເວົ້າແບບນີ້ ຊ່ຳຖ້າເຈົ້າເວົ້າຫຼິ້ນເວົ້າຫົວນຳໝູ່ຄູ່ນະ ຖ້າເຈົ້າເວົ້າໄດ້ເລີຍ ແຕ່ວ່າບໍ່ສົມຄວນລົງຄລິບຫັ້ນນະ. ແລ້ວກໍເວລາໃຜມາອັດຄລິບ ຖ້າເຈົ້າກໍບໍ່ສົມຄວນຊິເວົ້າແບບນັ້ນ ໃນໂຕນັ້ນຊື່ໆ. ເພິ່ນເຮັດໃຫ້ຊ່ຳໃດ ເຮົາໃຫ້ພໍໃຈເອົາຊ່ຳນັ້ນ. ເຮົາເປັນຜູ້ຢູ່ ເຮົາໃຫ້ເຮົາຮັກສາ ແລ້ວກໍປົວແປງເອົາ ໂຕໃດມັນບໍ່ຄັກບໍ່ງາມ ຊ່ຳນັ້ນຊື່ໆ. ຄືເຈົ້າເວົ້າວ່າຄັນມີເງິນເຮົາຊິມ້າງທຸບເອົາເບິດນີ້ ບໍ່ຈຳເປັນຕ້ອງມ້າງຕ້ອງທຸບ ເພາະວ່າໂຕນີ້ນະມັນເຮັດໄວ້ນະ ເຖິງມັນຊິເສື່ອມໂຊມໄປການເວລາກໍຢ່າ ຖ້ານ້ອງນຸ່ງເຂົາເຈົ້າບໍ່ມີບ່ອນຢູ່ບ່ອນເຊົາມາ ເຂົາຊິມາປົວແປງຢູ່ເອງ. ເຮົາບໍ່ຈຳເປັນຕ້ອງເວົ້າແບບນັ້ນ ເພາະວ່າສິດເຮົາມັນບໍ່ໄດ້ປານນັ້ນ. ໃຫ້ຈື່ໄວ້ເດີບ່າວບອຍເດີ. ເຮົາຂໍຊ່ຳນັ້ນແຫຼະ ຊ່ຳນັ້ນຊື່ໆດອກ. ໃຫ້ເຈົ້າໃຫ້ລະວັງຄຳເວົ້າວາຈາ ຄຳເວົ້າວາຈາ ເພາະວ່າຖ້າເຈົ້ານີ້ມັນເປັນຄົນດັງໃນໂຊຊຽວ ເຮົາບໍ່ໄດ້ຢາກອັນມັນວຸ່ນວາຍວ່າຊັ້ນຊະ. ເຮົາເຮັດແລ້ວແລ້ວກໍມາໃຫ້ມັນແລ້ວໄປຢູ່ເຮົານະ ແຕ່ວ່າເພິ່ນຜູ້ເພິ່ນເຈົ້າຂອງເງິນເພິ່ນເດ້ ເຮົາພັດໄດ້ຮັບໜ້າທີ່ຈາກເພິ່ນ ເຮົາມາເຮັດແລ້ວແລ້ວກໍຄືແລ້ວໄປຫັ້ນນະ. ມັນຢ້ານຖ້າເຈົ້າຫັ້ນດອກວຸ່ນວາຍເມືອໜ້າ ຄັນຖ້າເຈົ້າອັນຍັງບໍ່ຢາກເວົ້າໃນຄລິບວ່າຊັ້ນຊະ. ເພາະເຮົາເວົ້າແລ້ວເຮົາກໍເມືອນອນຢູ່ເຮືອນເຮົານະ. ເລື່ອງເຮືອນຫຼັງນີ້ຊິດີຫຼືບໍ່ດີ ມັນກໍຢູ່ກັບຄົນຢູ່ຄືກັນ ຢູ່ກັບຄວາມພໍໃຈ. ຄັນເຮົາພໍໃຈນີ້ ຕູບນ້ອຍເຮົາກໍພໍຢູ່ ເຮົາກໍບໍ່ຈຳເປັນຕ້ອງຕິມັນ. ຕິກໍຕິໄດ້ ຕິລະຫາຂໍ້ມາປົວແປງເອົາ ແຕ່ວ່າເຮົາຕິແລ້ວນະ ເຮົາຊິຕິອອກໂຊຊຽວໃຫ້ຄົນເບິ່ງທົ່ວໂລກ ມັນບໍ່ແຟກັບຜູ້ເພິ່ນເຮັດ ຜູ້ເພິ່ນສ້າງໃຫ້ເຈົ້າ ຜູ້ເຈົ້າຂອງເງິນນະ ມັນບໍ່ແຟ ມັນບໍ່ແຟແບບນັ້ນ. ໃຫ້ເຂົ້າໃຈໂຕນັ້ນລະ ສ່ຳນັ້ນ. ຄັນວ່າ ອັນນີ້ຄຳເວົ້າເພິ່ນເດີ ຝາກມາ ຄຳວ່າບໍ່ພໍໃຈ ຫຼືວ່າອີ່ຫຍັງ ໃນຕົວນີ້ກະມີແຕ່ວ່າໃຫ້ເຮັດໃຫ້ສ້າງເອົາເອງ ເພິ່ນເວົ້າແບບນັ້ນ. ອ້າຍແຮ່ງບໍ່ຢາກມາເວົ້າໃຫ້ຕາໂຕແບບນີ້ແລ້ວ ແຕ່ວ່າມັນຫາກຈຳເປັນ ອ້າຍມາ ເວລາຍ່າງເຂົ້າມາຕາໂຕ ຫາຕາໂຕກໍຄືຍິ້ມຫົວທຳມະດາ ເວົ້າຫຼິ້ນເວົ້າຫົວ ແຕ່ວ່າອ້າຍກໍບໍ່ໄດ້ຖ່າຍຄລິບດອກແຕ່ລະເທື່ອ ຍ້ອນວ່າປີສັງ ເຮົາບໍ່ຢາກຊັງກັນ ຄັນອ້າຍຖ່າຍນະມັນຢາກດຣາມາ ອ້າຍເຄີຍຖ່າຍມາແຕ່ເຫິງແລ້ວ ມັນຢາກດຣາມາ ດຣາມາ ດ່າທັງຕາໂຕທັງອ້າຍແຫຼະ. ອ້າຍກໍຫຼີກລ່ຽງ ຄັນມາຫຼິ້ນກໍມາຫຼິ້ນທຳມະດາ ນັ່ງຫຼິ້ນນັ່ງຫົວ ເວົ້າຫຍອກນົວຫົວມ່ວນກັນ ມັນແບບນັ້ນຊື່ໆດອກ. ບໍ່ແມ່ນວ່າອ້າຍຊິເຫັນບ່ອນຮົກຢູ່ໃສ ອ້າຍຊິໄປຖ່າຍແລ້ວເວົ້າແລ້ວ ບໍ່ ອ້າຍບໍ່ໄດ້ເປັນຄົນຈັ່ງຊັ້ນ ແລ້ວກໍຄືແລ້ວໄປ ແຕ່ວ່າເຮົາຕ້ອງຮູ້ວ່າເຮົາສົມຄວນເວົ້າແບບໃດ ແລະ ໃນກ້ອງສົມຄວນເວົ້າແບບໃດ. ຄັນເຈົ້າເວົ້າວ່າ ຄັນສົມມຸດວ່າເຈົ້າເປີດປະຕ່າງປະຕູບໍ່ໄດ້ບໍ່ ແບບນັ້ນນະນະ ຊຸມອ້າຍມາເຮັດເຮືອນ ແຕ່ເຈົ້າກໍຍ່າງໄປຖາມ ແລ້ວກໍຍ່າງໄປບອກໄປເບິ່ງໃຫ້ເຮົາແດ່ ມັນເປັນນຳໂຕໃດ ມັນບໍ່ເຂົ້ານຳໂຕໃດ ມັນຕ້ອງຫາທາງແກ້ແບບນັ້ນ. ເຮົາບໍ່ເວົ້າອອກກ້ອງແບບນັ້ນຫັ້ນນະ ມັນເສຍຄວາມຮູ້ສຶກຜູ້ເພິ່ນເຮັດໃຫ້ຫັ້ນນະ ຜູ້ເພິ່ນເຮັດໃຫ້ນະ ເສຍຄວາມຮູ້ສຶກອີ່ຫຼີ. ອັນພື້ນທີ່ຕົງນີ້ນີ້ ເປັນຫຍັງເພິ່ນຈັ່ງໃຫ້ເຮົາຖືໃບຕາໂນດ ໂສນດໄວ້ນະ ເຮົາ ທັງທີ່ເຮົາບໍ່ໄດ້ມີສິດຫຍັງ. ເພິ່ນຢ້ານໃນອະນາຄົດ ໃນອະນາຄົດນະ ມັນບໍ່ແນ່ນອນວ່າເຈົ້າກັບເມຍເຈົ້ານີ້ຊິໝັ້ນຄົງສ່ຳໃດ ແລ້ວກະນ້ອງນຸ່ງນາງແຕ ນ້ອງນຸ່ງນ້ອງແຕນີ້ ເຂົາຊິໝັ້ນຄົງກັບຜົວເຂົາສ່ຳໃດ ເທື່ອເຂົາບໍ່ມີບ່ອນຢູ່ ເຂົາຖືກໄລ່ມາເດ້ ເຂົາກໍຕ້ອງມາຊົນຢູ່ ແຈໃດ ບໍ່ແຈໃດກໍຕ້ອງແຈໜຶ່ງແມ່ນບໍ່? ແບບວ່າຄັນມາມອບໃຫ້ໂລດ ເປັນສິດຂາດຕົວຂອງເອື້ອຍແຕ ສົມມຸດວ່າເອື້ອຍເຂົາຢູ່ ຖ້າມື້ໃດມື້ໜຶ່ງລູກຜົວບໍ່ຖືກກັນເດ້ສາ ບາດນີ້ຫັ້ນນະ ມັນແບບນັ້ນ. ອ້າຍຖືໄວ້ ອ້າຍບໍ່ໄດ້ມີສິດຫຍັງດອກ ຖືໄວ້ຊື່ໆ ຖືໄວ້ຕາມຄຳສັ່ງຜູ້ໃຫຍ່ຊື່ໆ. ມັນເວົ້າອະນາຄົດມັນບໍ່ເຫັນແຕ່ລະຄົນນະ ມີແຕ່ວ່າອ້າຍຝາກສ່ຳນີ້ ໃຫ້ເຈົ້າປັບຕົວໃນຄຳເວົ້າຂອງເຈົ້າ ບາດນີ້ ຄັນຊິອອກຄລິບນຳໃຜກໍຕາມ ໃຫ້ປັບຕົວໃນຄຳເວົ້າຂອງເຈົ້າ. ອ້າຍກໍບໍ່ເຄີຍເວົ້າແຮງປານນີ້ດອກໃຫ້ເຈົ້ານະ ແຕ່ວ່າເທື່ອນີ້ນີ້ເພິ່ນຝາກອ້າຍມາອີ່ຫຼີ. ອ້າຍເຮັດເຮືອນສາວເທືອງກໍຢາກເຮັດໃຫ້ມັນສະຫງົບ ບໍ່ຢາກໃຫ້ມີດຣາມາເຂົ້າມາຫັ້ນນະ. ຄືຄິດແນວໃດເພິ່ນຫ້າມລະອ້າຍບໍ່ຢາກຢູ່ ຄືເຮືອນອັນລຸງເຈົ້ານີ້ ເພິ່ນເວົ້າວ່າ ບໍ່ໃຫ້ຖ່າຍເດີ ອ້າຍກໍບໍ່ໄດ້ຖ່າຍ ອ້າຍກໍບໍ່ໄດ້ຖ່າຍເລີຍ. ຕັ້ງແຕ່ນັ້ນອ້າຍກໍບໍ່ໄດ້ເວົ້າອີກ ບໍ່ໄດ້ເວົ້າແນວທາງເສຍຫາຍໃຫ້ໃຜ ແລ້ວກໍແລ້ວໄປ ຢູ່ມອງໆໄປ ເຫັນເພິ່ນຍິ້ມໃສ່ເຮົາ ເຮົາຍິ້ມໃສ່ເພິ່ນ ມັນຈັ່ງບໍ່ຜິດກັນ ສ່ຳນັ້ນຊື່ໆດອກ. ເອົາ ສ່ຳນີ້ລະ ມີແຕ່ເພິ່ນຝາກມາຄຳໜຶ່ງກໍຄື ພໍໃຈຢູ່ກັບປົວແປງເອົາ ຕົວໃດມັນບໍ່ຄັກບໍ່ງາມ ກໍບໍ່ຢາກໃຫ້ຕິອອກກ້ອງອອກເຟສອອກລາຍ ມັນບໍ່ຖືກ. ຖ້າໃນອະນາຄົດເຈົ້າມີເງິນມີຄຳ ເຈົ້າກໍໄປເຮັດໄປສ້າງຢູ່ຕ່າງຫາກ ມັນກໍເລື່ອງຂອງເຈົ້າ ແຕ່ເຈົ້າບໍ່ສົມຄວນຊິເວົ້າວ່າຊິທຸບຊິມ້າງ ມັນບໍ່ໂອເຄ. ແລ້ວກໍເລື່ອງປະຕູປ່ອງຢ້ຽມນີ້ ຄົນເຮົານີ້ມັນບໍ່ໄດ້ທໍ່ກັນ ບາງຄົນນີ້ການຊ່ວຍເຫຼືອ ບາງຄົນນີ້ໄດ້ຕູບ ໄດ້ເຂົ້າສອບໜຶ່ງກໍມີ. ບາງຄົນນະໄດ້ເຮືອນຫຼັງໃຫຍ່ ບາງຄົນໄດ້ເຮືອນຫຼັງນ້ອຍ ມັນບໍ່ທໍ່ກັນທີ່ເພິ່ນຈະຊ່ອຍ. ເຮົາຊິຕີວ່າ ເຮົາໄດ້ສ່ຳນັ້ນ ເຮົາໄດ້ສ່ຳນີ້ນີ້ ອອກກ້ອງນີ້ ມັນບໍ່ຄືຫັ້ນນະ. ຄັນເປັນເງິນອ້າຍ ອ້າຍກໍບໍ່ໂອເຄຄືກັນ ໃນໂຕນີ້. ຄືວ່າຖ້າເປັນເງິນເຈົ້າເອງນີ້ ເຈົ້າກໍບໍ່ໂອເຄ. ສົມມຸດວ່າເຈົ້າໄປສ້າງເຮັດໃຫ້ຄົນແລ້ວ ສົມມຸດວ່າເຈົ້າສ້າງໃຫ້ຜູ້ນີ້ນ້ອຍ ໃຫ້ຜູ້ນັ້ນໃຫຍ່ ຜູ້ນ້ອຍແລ້ວມາຕິເຈົ້າ ແບບນີ້ນະ ມັນບໍ່ຄັກ. ຕິກໍຕິໄດ້ນອກກ້ອງ ສ່ຳນັ້ນ ມີແຕ່ສ່ຳນັ້ນຊື່ໆ. ແລ້ວກໍຝາກຕື່ມທັງນ້ອງແຕພ້ອມ ນ້ອງແຕກໍຟັງຢູ່ນຳກັນຢູ່ ໄດ້ຍິນຢູ່ແຫຼະ. ການອອກຄລິບໃຫ້ລະວັງຄຳປາກຄຳເວົ້າຂອງເຈົ້າ ໃຫ້ລະວັງທີ່ສຸດເລີຍ. ຖ້າເຈົ້າເຜີເວົ້າຜິດໄປ ເຈົ້າຕ້ອງບອກໃຫ້ເຂົາເຈົ້າຕັດອອກ ມັນຈັ່ງຊິບໍ່ເປັນບັນຫານຳຫຼັງ. ເພາະວ່າເຮົາຢູ່ໃນສັງຄົມໂຊຊຽວເດ້ ເວົ້າແນວມັນດີມັນກໍດີ ເວົ້າແນວບໍ່ດີກໍບໍ່ດີ ສ່ຳນັ້ນຊື່ດອກ. ເຮົາຕ້ອງຮູ້ວ່າສິດເຮົາເທົ່າໃດ ເຮົາຢູ່ແບບໃດ ຄັນເຮົາຢູ່ທຳມາຫາກິນ ທຳຄວາມສະອາດໄປ ແລ້ວກໍແລ້ວໄປດອກ. ເຮົາມາແລ້ວຍິ້ມຫົວ ມັນຢູ່ທີ່ເຮົາເອງທຸກຢ່າງຫັ້ນນະເດີ. ເອົາຕາມນັ້ນແຫຼະ ບໍ່ຕ້ອງຄຽດອ້າຍ ເພິ່ນໃຫ້ອ້າຍມາເວົ້າ ແລ້ວກໍຕາມຄວາມເປັນຈິງ ຕົວໃດມັນສົມຄວນບໍ່ສົມຄວນ ສ່ຳນັ້ນແຫຼະ ອ້າຍຊິເວົ້ານະ. ມີແຕ່ວ່າຟັງແລ້ວກໍໄປພິຈາລະນາເອົາ. ຄັນຫາຄຳຕອບ ຖ້າເຈົ້າຍັງບໍ່ທັນຕອບອ້າຍໄດ້ດອກ ຈັ່ງໃດກໍໄດ້. ເອົາ ໂອເຄ ໂອເຄ ເອົາ ສະບາຍດີ ສະບາຍດີ ເອົາຕາມນັ້ນແຫຼະ. ນີ້ໆໆ ນ້ອງແຕໆ ພີ່ນ້ອງເນາະ ທາງເຂົ້າ ມານີ້ ອ້າຍຊິຖາມນີ້ ເປັນໃດ ອ້າຍເວົ້າຜິດບໍ່? ອ້າຍເວົ້ານີ້ນະ ບໍ່ນ້ອງແຕ ຍອມຢູ່ບໍ່? ຍອມຮັບຢູ່ບໍ່? ກໍຍອມ ກໍເພິ່ນເວົ້າອີ່ຫຼີເນາະ. ເຈົ້າຕ້ອງຕັກເຕືອນເອົາຜົວເຈົ້າ ບາດນີ້ຜົວເຈົ້ານີ້ຊິນ້ອຍກວ່າເຈົ້າ ລາວຍັງນ້ອຍ ນິໄສລາວຍັງນ້ອຍກວ່າເຈົ້າ ເຈົ້າກໍຕ້ອງຕັກເຕືອນເອົາກັນ. ອ້າຍບໍ່ຢາກໃຫ້ແທ້ເຈົ້ານີ້ມີບັນຫາຕາມຫຼັງ. ປົກກະຕິອ້າຍກໍບໍ່ໄດ້ຄ່ອຍເຂົ້າມາວຸ່ນວາຍຢູ່ແລ້ວ ແຕ່ເກົ່າກໍມີແຕ່ອ້າຍບອດຫັ້ນແຫຼະ ລາວມາຖ່າຍຄລິບແຕ່ເຈົ້າ ເວົ້ານົວຫົວມ່ວນກັນ ກໍແລ້ວແຕ່ແທ້ເຈົ້າຕົວນະ. ແຕ່ວ່າອ້າຍບໍ່ຢາກໃຫ້ແທ້ເຈົ້າວຸ່ນວາຍຕົວນີ້ ແລ້ວກໍສິ່ງໃດມັນສົມຄວນເວົ້າຈັ່ງເວົ້າ ບໍ່ສົມຄວນເວົ້າລະເຮົາເວົ້າຫຼັງກ້ອງ ເວົ້າຫຼັງກ້ອງ ເວົ້າຫຼິ້ນເວົ້າຫົວກັນນະ ຫຼັງກ້ອງນະ ໂອເຄ ອ້າຍໂອເຄ ຄັນແບບນັ້ນນະ. ຄັນເຮົາຊິເວົ້າແບບນີ້ນະ ມັນບໍ່ຄ່ອຍໂອເຄຕໍ່ເພິ່ນ ວ່າຊັ້ນຊະ. ມີແຕ່ວ່າຈື່ໄວ້ເດີນ້ອງແຕ ບາດນີ້ເດີ ອ້າຍບໍ່ຢາກໃຫ້ມີເທື່ອທີສອງທີສາມນະເດີ. ໂອເຄ ໂອເຄ ພີ່ນ້ອງເອີຍເນາະ ອັນນີ້ກໍມາບອກນ້ອງແຕ. ພີ່ນ້ອງເອີຍ ເປັນຈັ່ງໃດ ເຫັນແລ້ວກໍ ນ້ອງແຕລຸກໜີ ມີແຕ່ວ່າບັດນີ້ທາງເຮົາກໍຊິບໍ່ໄດ້ເຂົ້າມາຖ່າຍນ້ອງກະແຕ ທີ່ອັນນັ້ນ ເພາະວ່າໃຫ້ເພິ່ນໃຊ້ຊີວິດແບບປົກກະຕິຂອງເພິ່ນ ເພິ່ນຢາກຢູ່ແນວໃດກໍ ເຮົາກໍຊິເບິ່ງຫ່າງໆໄປເນາະ. ນີ້ນະ ຄົນເຮົາເນາະ ເວົ້າໂດຍທີ່ບໍ່ຄິດ ມັນກະຊິແບບນີ້ແຫຼະ. ຊີວິດນ້ອງແຕນີ້ກະແມ່ນຢູ່ ໜ້າສົງສານ ກະຄວນຊິຄິດແດ່ເນາະ ວ່າອັນໃດຄວນເວົ້າ ອັນໃດບໍ່ຄວນເວົ້າ. ເພາະວ່ານ້ອງແຕນີ້ພໍ່ກໍໄປຢູ່ກັບພໍ່ ນ້ອງກໍໄປຢູ່ກັບນ້ອງນະ ອາໄສແຕ່ຜົວ ຜົວກໍຄືເຫັນນີ້ແຫຼະ. ຄິດຈະເວົ້າແນວໃດລະເວົ້າ ເວົ້າງ່າຍໆຊະ ບໍ່ເປັນຜູ້ໃຫຍ່ ເປັນຜົວນຳ ເມຍທ້ອງເມຍໄສ້ ຕ້ອງໄປຫາງານຫາການທຳແລ້ວວ່າເນາະ ພີ່ນ້ອງ ມັນກໍຊິກຸ້ມເມຍ. ຕີເຮືອນເພິ່ນມັນກໍບໍ່ເປັນແລ້ວ. ເອົ້າ ຄລິບນີ້ກໍຈົບປະມານນີ້ແຫຼະ ເບິ່ງຊ່າງກຳລັງຕິດໂປ່ງຢ້ຽມ. ໂອ້ ມາເດີ ລົງມາກິນເຂົ້າເດີ ຊ່າງນະ. ກິນທັງເຂົ້າ ທັງຕົ້ມໝີ່ ທັງຕົ້ມປາແຫຼະ ກິນເຂົ້າແຫຼະ. ຂຶ້ນໄປເນັ່ງພຽກໄວ້ ຂ້ອຍກິນເຂົ້າແລ້ວ ຂ້ອຍຊິຂຶ້ນຕັດໂຕນັ້ນ ຕັດເຂົ້າແລ້ວ ແລ້ວຂ້ອຍຊິເມືອໄດ້ບາດນີ້. ສະບາຍບໍ່? ມັນຊິຕັດສົ້ນນັ້ນເດ້ເນາະ. ແມ່ນ ສົ້ນຫຼັງຄາເດ້ ມັນຈັ່ງປານລົມມາແລ້ວຈັບຂຶ້ນຕອກເລີຍ ຕັດໄວ້ເດ້. ແມ່ນ ມັນມາພ້ອມກັນກັບສັງກະສີເດ້. ເອົາ ລົງມາໄດ້. ໂອເຄ ພີ່ນ້ອງເອີຍ.